ທ່ານຜູ້ຊົມ, ໃນໄລຍະ 6 ເດືອນຕົ້ນປີ 2025 ນີ້, ທົ່ວເມືອງຊະນະສົມບູນໄດ້ມີກໍລະນີຜູ້ທີ່ຕິດເຊື້ອໄຂ້ຍຸງລາຍຈຳນວນສາມກໍລະນີ ແລະ ຖ້າທຽບໃສ່ໃນໄລຍະດຽວໃນປີທີ່ຜ່ານມາ, ເຫັນວ່າກໍລະນີຕິດເຊື້ອໄຂ້ຍຸງລາຍມີການຫຼຸດລົງ. ວັນທີ 1 ກໍລະກົດນີ້, ທ່ານ ສົມໂພດ ພອນເທພາ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງຊະນະສົມບູນ ໃຫ້ສຳພາດຕໍ່ຜູ້ສື່ຂ່າວທ້ອງຖິ່ນຂອງເມືອງວ່າ, ເພື່ອປ້ອງກັນ ແລະ ສະກັດກັ້ນການລະບາດຂອງພະຍາດໄຂ້ຍຸງລາຍໃນປີ 2025, ປັດຈຸບັນຫ້ອງການສາທາລະນະສຸກເມືອງຊະນະສົມບູນໄດ້ວາງແຜນການເພື່ອຕອບໂຕ້ການລະບາດຂອງພະຍາດໄຂ້ຍຸງລາຍ. ໂດຍປະຕິບັດຕາມແຈ້ງການກ່ຽວກັບການປ້ອງກັນ ແລະ ສະກັດກັ້ນການລະບາດຂອງພະຍາດໄຂ້ຍຸງລາຍຂອງພະແນກສາທາລະນະສຸກແຂວງວາງອອກ. ຈາກນັ້ນກໍໄດ້ຜັນຂະຫຍາຍນັບແຕ່ຂັ້ນເທິງລົງສູ່ທ້ອງຖິ່ນຮາກຖານ, ກຸ່ມບ້ານພາຍໃນເມືອງ, ໂດຍສົມທົບກັບພະນັກງານສຸກສາລາ, ອາສາສະໝັກບ້ານ, ພ້ອມດ້ວຍອົງການປົກຄອງບ້ານ, ພໍ່ແມ່ປະຊາຊົນ ນຳພາເຄື່ອນໄຫວສ້າງຂະບວນການທຳລາຍແຫຼ່ງເພາະພັນທີ່ມາຂອງໜອນນ້ຳຍຸງລາຍ, ຄຽງຄູ່ໄປພ້ອມກັບການເຮັດວຽກງານສຸຂະສຶກສາປະຈຳແຕ່ລະອາທິດຢ່າງຕໍ່ເນື່ອງ. ເຊິ່ງໃນໄລຍະ 6 ເດືອນຕົ້ນປີ, ເມືອງຊະນະສົມບູນມີຜູ້ຕິດເຊື້ອໄຂ້ພະຍາດຍຸງລາຍທັງໝົດສາມກໍລະນີ ທີ່ໄດ້ຮັບການຢັ້ງຢືນຈາກສູນວິເຄາະຂອງກະຊວງສາທາລະນະສຸກ. ໃນນັ້ນບໍ່ມີຕົວເລກເສຍຊີວິດ ແລະ ຖ້າທຽບໃສ່ໃນໄລຍະດຽວຂອງປີທີ່ຜ່ານມາ, ເຫັນວ່າຕົວເລກການຕິດເຊື້ອພະຍາດດັ່ງກ່າວແມ່ນຫຼຸດລົງ. ສາເຫດຍ້ອນພໍ່ແມ່ປະຊາຊົນສ່ວນຫຼາຍມີຄວາມຮັບຮູ້ ແລະ ເຂົ້າໃຈຫຼາຍເຖິງວິທີການສະກັດກັ້ນ ແລະ ປ້ອງກັນພະຍາດໄຂ້ຍຸງລາຍ, ໂດຍຜ່ານການໂຄສະນາປະຊາສຳພັນທາງສື່ມວນຊົນຕ່າງໆ ແລະ ລະບົບໂທລະໂຄ່ງຂອງບ້ານ. ຍ້ອນຄວາມເປັນເຈົ້າການຂອງອ້າຍນ້ອງພະນັກງານແພດໝໍ ທີ່ມີຄວາມເອົາໃຈໃສ່, ປະສານສົມທົບກັບສາຍຕັ້ງ, ສາຍຂວາງ, ຕະຫຼອດຮອດອົງການປົກຄອງທ້ອງຖິ່ນ, ຊຸກຍູ້ທຸກພາກສ່ວນເປັນເຈົ້າການໃຫ້ການຮ່ວມມືຢ່າງຈິງຈັງ. ໂອກາດດຽວກັນນີ້, ທ່ານຫົວໜ້າອົງການສາທາລະນະສຸກເມືອງ ໄດ້ຮຽກຮ້ອງມາຍັງທຸກພາກສ່ວນໃນສັງຄົມ ພ້ອມກັນເອົາໃຈໃສ່ສ້າງຂະບວນການຮັກສາອະນາໄມຕາມສະຖານທີ່, ສຳນັກງານ, ບ້ານ, ເຮືອນທີ່ຕົນຮັບຜິດຊອບໃຫ້ມີຄວາມສະອາດເປັນປະຈຳ, ໂດຍຖືເອົາການປະຕິບັດຕາມຫຼັກການ 5 ປ ທີ່ກະຊວງສາທາລະນະສຸກວາງອອກຢ່າງເຂັ້ມງວດ. ໃນເມືອງຂອງພວກເຮົາກໍແມ່ນວ່າໄດ້ສົມທົບກັບສຸກສາລາຫັ້ນແຫຼະ ເຮັດໜ້າທີ່ໃນການເຄື່ອນໄຫວທຳລາຍແຫຼ່ງເພາະພັນຍຸງລາຍ ເຮັດປະຈຳໃນທຸກໆອາທິດເນາະ ເພື່ອເຮັດໃຫ້ແຕ່ລະບ້ານເຮືອນ ຫຼືວ່າຄົວເຮືອນຕ່າງໆຫັ້ນ ແມ່ນປາສະຈາກໜອນນ້ຳຍຸງລາຍ ແລະ ເຮັດຂະບວນການທຳລາຍ ສົມທົບກັບການເຮັດສຸຂະສຶກສາໃຫ້ຄວາມຮູ້ກ່ຽວກັບພະຍາດໄຂ້ຍຸງລາຍໃຫ້ແກ່ປະຊາຊົນຢູ່ໃນທ້ອງຖິ່ນ ຫຼືວ່າຢູ່ໃນຄົວເຮືອນຂອງປະຊາຊົນຢູ່ໃນແຕ່ລະບ້ານເນາະ.